ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ນີ້ກໍພາທຸກຄົນມາເບິ່ງເມືອງແຮ່ເດີພີ່ນ້ອງເດີ, ບ່ອນຂຸດຄົ້ນແຮ່ຄຳເນາະ ຢູ່ທີ່ວິລະບູລີເນາະ ແຂວງສະຫວັນນະເຂດເດີພີ່ນ້ອງເດີ ປະເທດລາວເຮົານີ້ແຫຼະເນາະ. ກຳລັງຂຸດຄົ້ນເລີຍພີ່ນ້ອງ, ຊັບໃນດິນສິນໃນນ້ຳປະເທດລາວເຮົາເນາະ ມີມາກມາຍຢູ່ໃນແຜ່ນດິນລາວ, ແຕ່ວ່າຄົນລາວບໍ່ມີປັນຍາທີ່ຈະຂຸດຂຶ້ນມານຳໃຊ້ເນາະ, ອາໄສແຕ່ບໍລິສັດຈາກຕ່າງປະເທດເຂົ້າມາສຳປະທານເນາະພີ່ນ້ອງເນາະ. ນີ້ກຳລັງຂຸດຄົ້ນເນາະ, ເປີດບໍ່ໃໝ່ເນາະພີ່ນ້ອງເນາະ, ເປີດເມືອງໃໝ່ເນາະ. ນີ້ກໍເປັນພຽງກຳມະກອນຂອງເຂົາເນາະ, ກຳມະກອນຜູ້ໜຶ່ງເນາະ, ອາຊີບກຳມະກອນເຮົາພີ່ນ້ອງ ຫາເຊົ້າກິນຄ່ຳ ໃຊ້ຊີວິດໄປວັນໆເນາະ. ຊັບໃນດິນສິນໃນນ້ຳ ຂາຍໃຫ້ເຂົາໝົດ, ແຕ່ວ່າປະເທດຕົວເອງຫັ້ນບໍ່ພັດທະນາເລີຍພີ່ນ້ອງເນາະ, ໄປບໍ່ຮອດໃສເລີຍ. ເສັ້ນທາງກະມີແຕ່ຂີ້ຝຸ່ນເນາະ, ເສັ້ນທາງທ່ຽວກະບໍ່ສະດວກສະບາຍ, ແຕ່ວ່າເງິນຄຳບໍ່ອຶດ. ເງິນຄຳ ຄຳແກ້ວແມ່ນເຂົາຂົນເມືອປະເທດເຂົາໝົດເນາະ, ເຂົາຖິ້ມໄວ້ແຕ່ຂີ້ຝຸ່ນຂີ້ເຖົ່າ ໄວ້ໃຫ້ປະຊາຊົນໄດ້ສູດໄດ້ດົມເນາະ. ເສັ້ນທາງທ່ຽວໄປມາກໍຍາກ ຍາກ ສະເພາະຂອບເຂດເມືອງວິລະບູລີນີ້ ຍາກຫຼາຍ ຍາກຫຼາຍ. ແຕ່ວ່າເປັນເມືອງທອງຄຳພຸ້ນໃດ໋ພີ່ນ້ອງ, ແຕ່ວ່າເສັ້ນທາງທ່ຽວມັນບໍ່ສົມກັບເປັນເມືອງທອງຄຳເລີຍເນາະ. ມັນຂຶ້ນກັບຜູ້ບໍລິຫານບໍ່ ຫຼືວ່າເປັນອັນໃດເນາະ. ເສັ້ນທາງ ໃຜໄປ ຜູ້ໃດໄປເມືອງວິລະບູລີອາດຈະຮູ້ເນາະ, ອາດຈະຮູ້ດີເນາະ ເສັ້ນທາງແຕ່ທາງເລກ 9 ເຂົ້າມາເນາະ ວ່າເປັນແນວໃດ ແນວໃດ ແນວໃດເນາະ. ເສັ້ນທາງເຂົ້າເມືອງວິລະບູລີເປັນແນວໃດ ໜ້າຈະຮູ້ດີເນາະ, ຖ້າຜູ້ໃດເຂົ້າມາເຂດບໍ່ທອງຄຳເຊໂປນນີ້ເນາະ ໜ້າຈະຮູ້ເນາະ ວ່າໄປແລ້ວບໍ່ຢາກກັບມາເນາະພີ່ນ້ອງເນາະ. ມາຮອດນີ້ຄລິບກໍໄດ້ຈົບລົງເດີພີ່ນ້ອງເດີ. ຂອບໃຈຫຼາຍໆ, ພົບກັນໃນຄລິບໜ້າເນາະ. ຂອບໃຈຫຼາຍ, ບາຍ.